ສະບາຍດີກຳມະການ, ເນື່ອງຈາກສະຖານະການຕອນນີ້ຢູ່ລຸ່ມ ຄົນສະໝັກຂອງເຮົານະມັນລົ້ນເຫຼືອແຮງ, ເຮົາກໍເລີຍຂໍປ່ຽນການສຳພາດຮອບແຄສຕິງຕົວນີ້ນະ ເປັນເທື່ອລະສາມຄົນ. ສະນັ້ນກຳມະການບໍ່ໄດ້ມີເວລາຫຼາຍໃນການຖາມ, ອາດຈະເລືອກຖາມໄດ້, ອາດຈະບໍ່ຖາມກໍເປັນໄປໄດ້. ແຕ່ຖ້າກຳມະການຢາກຖາມກໍບໍ່ເປັນຫຍັງ. ໃນເວລາ 5 ນາທີ ຫາ 7 ນາທີ ເຮົາຈະພະຍາຍາມຮັກສາເວລາໄປນຳກັນເນາະ. ຂໍຕ້ອນຮັບທຸກຄົນເຂົ້າສູ່ແທັບບັນທຶກພາບຂອງໂຄງການປະກວດ Face of Laos 2024 ໃນຮອບຄັດເລືອກ, ເຊິ່ງປີນີ້ກໍເປັນອີກປີທີ່ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກບັນດານາງແບບນາຍແບບໜ້າໃໝ່ ຮ່ວມເຂົ້າຄັດເລືອກເພື່ອເປັນຕົວແທນປະເທດລາວ ເພື່ອທີ່ຈະຊິງໄຊໄປປະກວດທີ່ Asia Model Festival Face of Asia ທີ່ປະເທດເກົາຫຼີໃຕ້. ຮ່ວມກັບກຳມະການທີ່ມາກດ້ວຍປະສົບການ, ບໍ່ວ່າຈະເປັນ ແລະ ຈະມີພຽງ 20 ຄົນເທົ່ານັ້ນທີ່ຈະໄດ້ໄປຕໍ່ໃນໂຄງການປະກວດ Face of Laos ຂອງປີ 2024 ນີ້. ເຮົາມາເບິ່ງກັນດີກວ່າວ່າບັນຍາກາດຂອງການຄັດເລືອກເປັນແນວໃດ. ປົກກະຕິເຮົາຈະເຫັນຜູ້ຍິງຫຼາຍກວ່າ, ແຕ່ວ່າມື້ນີ້ຈະແບບຜູ້ຊາຍຫຼາຍ, ບຸກຄົນແບບໜ້າໃໝ່, ນ້ອງໃໝ່ຂອງວົງການເລີຍກໍວ່າໄດ້, ແລ້ວກະມີຫຼາຍຄົນທີ່ວ່າໜ້າສົນໃຈ. ຜ່ານມານ້ອງເຄີຍມີຜົນງານບໍ່? ເຄີຍເດີນແບບ ຫຼືວ່າເຄີຍມີຫຍັງກ່ຽວກັບວົງການບັນເທີງມາກ່ອນບໍ່? ບໍ່ເຈົ້າ, ອັນນີ້ເປັນເວທີແລກ ເປັນເວທີແລກຂອງນ້ອງເລີຍ ຄັ້ງແລກເລີຍ. ຮູ້ສຶກວ່າເກັງໆໜ້ອຍໜຶ່ງເຈົ້າ, ແຕ່ກໍຕັ້ງສະມາທິໄດ້ດີ. ໂດຍຮູ້ສຶກຕື່ນເຕັ້ນ ເພາະເປັນຄຳຖາມທີ່ແປກໃໝ່ດີ ແລ້ວກໍເປັນໂຈດທີ່ໃຫ້ນ້ອງຕ້ອງຕີໂຈດໃຫ້ໄດ້, ເປັນຄວາມຮູ້ໃໝ່ ແລ້ວກໍເປັນປະສົບການໃໝ່ເຈົ້າ. ນ້ອງມີການກຽມໂຕແນວໃດກ່ອນທີ່ຈະມາປະກວດ ເພາະມັນເປັນເວທີທຳອິດເດ້ເນາະ? ນ້ອງໄດ້ກຽມໂຕຄືເບິ່ງຕາມອອນລາຍ ຄືວິທີການຕອບຄຳຖາມ ເຈົ້າຕັ້ງຄຳຖາມແນວໃດ ຕອບຄຳຖາມແນວໃດ ແລ້ວກໍຄືນ້ອງເບິ່ງຈາກອອນລາຍ ແລ້ວກໍສຶກສາຕາມຄົນທີ່ແບບ ທີ່ເຂົາເຈົ້າເຄີຍປະກວດມາກ່ອນ ນ້ອງກໍຕັ້ງຄຳຖາມ ສ້າງຄອນເນັກຊັນໃຫ້ເຂົາເຈົ້າ. ກໍເປັນສິ່ງທີ່ທ້າທາຍຫຼາຍ ແຕ່ນ້ອງກໍຮູ້ສຶກວ່ານ້ອງກຽມໂຕມາໄດ້ໂອເຄຢູ່ ກໍເລີຍແບບບໍ່ຍາກຫຼາຍເກີນໄປ ໂດຍສາມາດເຮັດໄດ້. Hello, so first of all, thank you for this opportunity to stand here. My name is Kongpong Simhanu. I'm 18, 19 years old right now. ໂດຍພະຍາຍາມເດີ ສູ້ໆ ຮັກສາສະມາທິໃຫ້ດີ ຕັ້ງໃຈຕອບຄຳຖາມ ໂຟກັສ stay focus ໂດຍ. ນ້ອງຮູ້ສຶກຕື່ນເຕັ້ນຫຼາຍ ແລ້ວກະຈັ່ງໃດວ່າໃກ້ຊິຮອດອັນມື້ທີ່ວ່າປະກວດແລ້ວ ນ້ອງມາສະໝັກ ມີຄວາມພ້ອມໜ້ອຍດຽວ ແລ້ວກະຍັງຕື່ນເຕັ້ນຢູ່. ນ້ອງໄດ້ກຽມໂຕມາແນວໃດກ່ອນມາປະກວດ? ນ້ອງຊ້ອມຍ່າງ ແລ້ວກະເບິ່ງການເດີນແບບໃນນີ້. ກຳມະການໄດ້ຖາມວ່າ ຖ້າຢາກເຂົ້າ Face of Laos ນ້ອງຈະເຮັດຈັ່ງໃດໃຫ້ກຳມະການເລືອກນ້ອງ? ອັນແບບລອງເຕັ້ນໃຫ້ເບິ່ງໄດ້ບໍ່ ໃນໜຶ່ງ? ອາດຈະຂໍເພງໃນໜຶ່ງ. ນ້ອງໄດ້ກຽມພ້ອມມາເຕັມທີ່ແລ້ວ ແລ້ວກະຮູ້ສຶກວ່າພູມໃຈຕົວເອງທີ່ໄດ້ເຮັດສິ່ງນີ້ມາ ແລ້ວກະເສຍດາຍຢູ່ທີ່ຍັງເວົ້າບໍ່ຄົບຖ້ວນຕາມທີ່ກຽມມາ. ເຮົາຍັງຕື່ນເຕັ້ນນິດໜຶ່ງ ແລ້ວກະດ້ວຍແອທີ່ເຢັນແດ່. こんにちは、私はアノサックです。今12歳です。Good afternoon, all referees are sitting here. I'm honored to be here to represent myself in the Face of Laos. ເຫັນນ້ອງເວົ້າເລື່ອງຫຸ່ນສຳຄັນ ແຕ່ວ່າ ນ້ອງໄດ້ເຂົ້າຍິງບໍ່? ໂດຍ ນ້ອງຍອມຮັບວ່າບໍດີ້ນ້ອງບໍ່ດີເລີຍ ນ້ອງກະໄດ້ເຂົ້າຍິງປະມານເດືອນປາຍ. ໂດຍ ສະແດງວ່າກ່ອນໜ້ານີ້ບໍ່ໄດ້ເຂົ້າ ມາແຕ່ເຂົ້າກຽມມາອໍດິຊັນນີ້. ໂດຍ ແມ່ນ ກ່ອນໜ້ານີ້ຍັງຄາ. ນ້ອງຄິດວ່າສາຍຕາຂອງນ້ອງໜ້າຈະມັດໃຈກຳມະການ ເພາະວ່ານ້ອງແນມຕາທຸກກຳມະການທຸກຄົນເລີຍ. ທີ່ຈິງຄາແຣັກເຕີຂອງໃບໜ້າຂອງນ້ອງໄປໃນເວນີ້ແຫຼະ ຖາມໃຈຕົວເອງວ່າມັກແບບໃດ ມັກຕົວໃດ ແລ້ວນ້ອງໄປເຮັດໃຫ້ມັນດີທີ່ສຸດ. ຖາມວ່າດຽວສິ່ງທີ່ນ້ອງຕ້ອງແກ້ ນ້ອງກໍຄືນ້ອງເວົ້າເມື່ອກີ້ນີ້ແຫຼະ ເລື່ອງຫຸ່ນ ພັດທະນາຫຸ່ນ ຈຸດໃດສຳຄັນ ເຮົາກໍຕ້ອງໄປເຮັດຕົວນັ້ນ. ນ້ອງຮູ້ສຶກວ່າດີໃຈ ແລ້ວກະທັງຕື່ນເຕັ້ນໃຫ້ຕົນເອງ ເພາະວ່ານີ້ເປັນເວທີປະກວດທຳອິດຂອງນ້ອງເລີຍ. ທີ່ຈິງກະບໍ່ຮູ້ວ່າຊິຕຽມຕົວຈັ່ງໃດ ແຕ່ວ່າທີ່ວ່າຫຼັກໆຄືການຊ້ອມຍ່າງ ເພາະວ່າປົກກະຕິເປັນຄົນມັກໄປແລ່ນອອກກຳລັງກາຍຢູ່ແລ້ວ ກໍເລີຍຖືໂອກາດນັ້ນເປັນການຊ້ອມຍ່າງເລີຍ. ນອກຈາກຮຽນຢູ່ໃນໂຮງຮຽນແລ້ວ ຂ້າພະເຈົ້າຍັງມີກິດຈະກຳຫຼາຍໆຢ່າງ ເຊັ່ນວ່າ ການເປັນອາສາສະໝັກຊ່ວຍເຫຼືອສັງຄົມ. ພິເສດແນ່ ຂ້າພະເຈົ້າໄດ້ສຳເລັດໂຄງການກາບ້ານກາ ທີ່ວ່າຂ້າພະເຈົ້າໄດ້ສົ່ງເສີມກ່ຽວກັບດ້ານການສຶກສາ. ကိုကူစာကျက်ကဘဲကမီးမွန် ມົວຈັບປັງສືຕົວ ເຂົ້າຮ່ວມຕໍ່ໂຄງການປະກວດນີ້ເນາະ ເວດຂອດຽນນີ້ ອີເຂົ້າໂອກາດຈອງວ່າ ເປເຕົາເຜີຍແຜ່ຕົວຕົນເທວະວັດທະນະທຳມົ້ງ ແຕ່ເປເຕົາ ຫຼື ໃຫ້ໜຶ່ງລະເຢາະ ເປເຕະໃຊ້ລະເຕົາເປົາກັນໂຕຊະນະເຢາະ ໂອເຈົ້າ. ກຳມະການທຸກຄົນກະຮູ້ສຶກແບບໜ້າຮັກຫຼາຍ ແລະກະຜູ້ເຂົ້າປະກວດແບບມີແຕ່ຄົນແບບກຽມຕົວມາພ້ອມເນາະ ເຮົາກໍຮູ້ສຶກແບບຕື່ນເຕັ້ນ ແບບວ່າເຮົາຊິເຮັດໄດ້ບໍ່. ຄິດວ່າອາຍຸເປັນອຸປະສັກສຳລັບເຮົາບໍ່ ທີ່ຈະແຂ່ງກັບຄົນອື່ນ? ຄິດວ່າໜ້າຈະບໍ່ ເພາະວ່າເຮົາຄິດວ່າໜ້າຈະເອົາຄວາມສາມາດມາກ່ອນ ເພາະວ່າອາຍຸເຮົາ 26 ກໍບໍ່ກ່ຽວນະ ແຟຊັນເນາະ ເປັນເລື່ອງຂອງສ່ວນໂຕເນາະ ເລື່ອງແບບແຟຊັນ ເລື່ອງຂອງອັນນັ້ນ ມັນກະຄິດວ່າໜ້າຈະບໍ່ກ່ຽວກັນ ເຮັດໃຫ້ເຮົາແບບອີ່ຫຍັງຊີ້ນະ. ຢາກຝາກໃຫ້ໝູ່ໆທຸກຄົນເນາະ ເຂົ້າມາປະກວດງານນີ້ໂລດເນາະ ເພາະວ່າເປັນງານທີ່ແບບເຮົາຄວນຈະມາເອົາມາປະສົບການຄັ້ງໜຶ່ງໃນຊີວິດເນາະ ເພາະວ່າມັນເປັນງານທີ່ແບບສາມາດແບບເຜີຍແຜ່ຄວາມເປັນຕົວຂອງຕົວເອງອອກມາເນາະ ແລ້ວກະໄດ້ເຈີພົບປະໝູ່ເພື່ອນ ໝູ່ຄູ່ໃໝ່ ແລ້ວກະຄົນແປກໜ້າໃໝ່ໆເນາະ. ອັນນີ້ຈະເປັນຮອບທີສອງຂອງນ້ອງທີ່ໄດ້ກັບມາແກ້ມືໃຫ້ຕົວເອງ. ປີກາຍນີ້ກໍມາເນາະ ແລ້ວປີນີ້ຄິດວ່າມີຫຍັງດີກວ່າເກົ່າແດ່? ມີຄອສຕິວມທີ່ດີກວ່າເກົ່າ ເພາະວ່າປີກາຍເຮົາກໍມີຢູ່ ແຕ່ວ່າຄວາມພ້ອມເຮົາອາດຈະຍັງບໍ່ຫຼາຍ ແລະ ປີກ່ອນເຮົາມີດັດແຂ້ວທີ່ເຮົາຄິດວ່າມັນເປັນອຸປະສັກສຳລັບເຮົາ. ຕື່ນເຕັ້ນ ເພາະວ່າຕົວເອງເປັນຄົນໃນເວີຊັນໃໝ່ທີ່ແຕກຕ່າງຈາກປີກາຍ. ກໍເຄີຍເຫັນນ້ອງມາປະກວດແລ້ວປີກາຍນີ້ນ້ອງກໍມາ ເພາະປີກາຍນີ້ນ້ອງກໍຍ່າງນຳ ແລ້ວກໍເລີຍຮູ້ສຶກວ່າຮອບນີ້ມັນອາດຈະເປັນເກີບລອງ ອາດຈະເປັນເກີບໃໝ່ ອໍ ເກີບໃໝ່ ເພາະວ່າມາຊື້ຢູ່ນີ້. ອາດຈະເປັນຄວາມໝັ້ນໃຈທີ່ເຮົາມີ ເພາະວ່າເຮົາພົກມາແໜ້ນຫຼາຍ. ຕອນນີ້ເນາະ ຄິດວ່ານ້ຳໜັກຂຶ້ນ ຖາມວ່າຂຶ້ນໜາບໍ່? ຍັງຄິດວ່າອາດຈະລະດັບໜຶ່ງ ແຕ່ສິ່ງທີ່ມັນຈະຂຶ້ນໜາຄືມັນຈະສົ່ງດ້ານໂຕ ເພາະວ່າຢ່າລືມວ່າເຮົາເປັນຄຳວ່າໂມເດວ ເຮົາແມ່ນຫຍັງ? ເຮົາຕ້ອງມີໜ້າທີ່ພຣີເຊັນຊຸດທີ່ເຮົາຈະໃສ່ໃຫ້ມັນເດັ່ນທີ່ສຸດ. ຖ້າສົມມຸດວ່າເຮົາບໍ່ກຽມພ້ອມເລື່ອງບໍດີ້ເຮົາມາແລ້ວ ຕໍ່ໃຫ້ເຮົາຊິພຣີເຊັນພະຍາຍາມເດີນງາມຫຍັງກໍຕາມ ສຸດທ້າຍສິ່ງທີ່ຈະພຣີເຊັນອອກມາ ມັນກໍຍັງຢູ່ນຳຮ່າງກາຍຂອງເຮົານັ້ນ. ນ້ອງເບິ່ງວ່າ ນ້ອງໃນເວີຊັນນີ້ກໍບໍ່ໄດ້ຖືວ່າທີ່ຈະເປັນບັນຫາອີ່ຫຍັງກັບການທີ່ຈະໃສ່ຊຸດ ເປັນເວີຊັນກ່ອນ ນ້ອງຈ່ອຍ ມັນກໍບາງເສື້ອຜ້າທີ່ນ້ອງໃສ່ ມັນກໍບໍ່ໄດ້ສັດສ່ວນຂະໜາດນັ້ນ ມັນຈະຈ່ອຍໄປເລີຍ ເຮັດໃຫ້ເບິ່ງບໍ່ໄດ້ມີຫຍັງໜ້າດຶງດູດ. ຮູ້ສຶກຕື່ນເຕັ້ນຫຼາຍ ເພາະວ່າຄັ້ງນີ້ກໍເປັນຄັ້ງທີສອງ ແຕ່ກໍຍັງຕື່ນເຕັ້ນຄືເກົ່າ. ໂອ້ ກຽມພ້ອມໃນການຍ່າງ ເພາະວ່າເຂົ້າໄປມື້ກີ້ກໍໄດ້ຄຳຊົມເລີຍວ່າຍ່າງດີ. ໄດ້ຄອມເມັນຫຍັງໄປແດ່ສຳລັບປີກາຍນີ້ທີ່ມາ? ກໍໃນຄວາມສູງເນາະ ກໍບໍ່ສູງຫຼາຍ. ແຕ່ວ່າເອື້ອຍມັກທ່າຍ່າງຂອງເຈົ້າທີ່ວ່າ ເວລາເຈົ້າຍ່າງຈະມີຄວາມນິ່ງ ຈະມີຄວາມນິ່ງ ມີສາຍຕາທີ່ແບບໂຟກັສນະ ມັນເປັນສະກິລທີ່ມັນມີຢູ່ໃນໂຕນາຍແບບເນາະ ນາຍແບບນາງແບບ. ຮູ້ສຶກຕື່ນເຕັ້ນເນາະ ເພາະວ່າເຖິງວ່າຈະເຄີຍມາແຄສແລ້ວກໍຕາມ ແຕ່ວ່າມັນກໍແບບແມ່ນຟີລທີ່ແບບເຮົາ ເພາະວ່າເຮົາເລີ່ມຕົ້ນໃໝ່ຊີ້ນະ ມັນກໍເລີຍແບບຍັງຮູ້ສຶກຕື່ນເຕັ້ນຢູ່. ອັນໃດທີ່ໃຫ້ນ້ອງໄດ້ປະກວດອີກຄັ້ງໜຶ່ງ? ກໍຄືທຳອິດເນາະ ນ້ອງຄິດວ່ານ້ອງຈະບໍ່ໄດ້ມາແລ້ວ ເພາະວ່າປີກາຍເນາະ ແບບ ໂຄງການ ເຂົາເຈົ້າແບບວ່າບໍ່ໄດ້ກຳນົດວ່າຈະເອົາຍິງຍິງ ຊາຍຊາຍ ຫຼືວ່າຍິງຊາຍ ແຕ່ວ່າປີນີ້ເພິ່ນກຳນົດຍິງໜຶ່ງຊາຍໜຶ່ງເນາະ ກໍເລີຍໂອເຄ ປຸກໄຟໃນຕົວເອງ ກັບມາປະກວດອີກຄັ້ງໜຶ່ງເນາະ. ເຮົາເຫັນເຖິງຂໍ້ບົກຜ່ອງ ຫຼືວ່າຂໍ້ຜິດພາດຂອງເຮົາ ແລ້ວກະເຮົານຳຂໍ້ຜິດພາດໂຕນັ້ນມາປັບປຸງ ແລ້ວກະແກ້ໄຂເພື່ອມາອອດິຊັນໃນມື້ນີ້ເຈົ້າ. ສິ່ງທີ່ຈະດີກວ່າປີກາຍນີ້ ເວົ້າປີ ຂ້ອຍເອງວ່າ ສິ່ງທີ່ວ່ານ້ອງຈະເຮັດໄດ້ດີກວ່າປີກາຍກໍຄືເລື່ອງຂອງຫຸ່ນ ເພາະວ່າຕອນນີ້ນ້ອງກຳລັງແບບໄປເຂົ້າຟິດເນັດແດ່ ເລື່ອງຂອງການເພີ່ມນ້ຳໜັກ. ແນ່ນອນເນາະ ເຫັນແລ້ວວ່າ ຫຸ່ນຮູ້ສຶກວ່າການພັດທະນາຂຶ້ນ ການຍ່າງການພັດທະນາຂຶ້ນຫຼາຍ ສົມບູນເລີຍແຫຼະເນາະ ມີດີແຕ່ວ່າ ດີໃຈໄດ້ເຫັນນ້ອງອີກຄັ້ງໜຶ່ງ ໃນເວີຊັນທີ່ດີຂຶ້ນ ແລະ ກໍເຊື່ອວ່ານ້ອງຊິດີໄດ້ຫຼາຍກວ່ານີ້ອີກເນາະ. ມີຫຍັງທີ່ຢາກບອກກັບກຳມະການບໍ່ ຄຳຖາມສຸດທ້າຍ? ເຮົາກໍບໍ່ມີຫຍັງຫຼາຍເນາະ ແລ້ວກໍຢາກແບບ ກໍວ່າຢາກໃຫ້ນ້ອງເຂົ້າໄປແບບແກ້ຕົວອີກຄັ້ງ ແກ້ມືອີກຄັ້ງຊີ້ນະ ເພາະວ່ານ້ອງກໍແບບຕັ້ງໃຈ ເພາະວ່າເທື່ອນີ້ກໍຖືໄດ້ວ່າເປັນເທື່ອທີສາມຂອງນ້ອງທີ່ມາອອດິຊັນ ແລ້ວກໍນ້ອງເຄີຍເຂົ້າປະກວດປີກາຍ ແລ້ວກໍນ້ອງໄດ້ໄປບໍ່ເຖິງຝັນເນາະ ແລ້ວນ້ອງກໍໄດ້ໄປເບິ່ງຂໍ້ບົກຜ່ອງ ຫຼືວ່າຈຸດດ້ອຍຂອງຕົວເອງ ທີ່ວ່າໄປເບິ່ງຫຼາຍໆຄົນທີ່ເຂົາເຈົ້າ ເປັນຫຍັງເຂົາເຈົ້າເຖິງຊະນະ ເປັນຫຍັງເຂົາເຈົ້າເຖິງປະສົບຜົນສຳເລັດ ແລ້ວນ້ອງກໍໄປເບິ່ງຫົນທາງຂອງເຂົາເຈົ້າ ຫຼືວ່າອິນສະໄປເຣຊັນຂອງເຂົາເຈົ້າມາ ເພື່ອປັບປຸງຕົວເອງໃຫ້ຕົວເອງດີທີ່ສຸດ ແລະ ໃຫ້ຕົວເອງຊະນະ. ເວົ້າຄວາມເບິດເນາະ ເວົ້າແທ້ໆເລີຍ ຮູ້ສຶກປະທັບໃຈຫຼາຍສຳລັບປີນີ້ເນາະ ເພາະວ່າໄດ້ກະແສຕອບຮັບດີຫຼາຍ. ເຮົາໄດ້ຜູ້ເຂົ້າປະກວດທີ່ມາກໜ້າຫຼາຍຕາ ແລ້ວກໍມີທັງໜ້າໃໝ່ ແລ້ວກໍໜ້າເກົ່າທີ່ວ່າເຂົ້າມາຮ່ວມປະກວດ. ມັນມີຄວາມໜ້າສົນໃຈ ເຮັດໃຫ້ເຂົາເຈົ້າເລີຍຢາກກັບເຂົ້າມາຕໍ່ຍອດ ຫຼືວ່າພິສູດຕົວເອງ ໃຫ້ເຂົາເຈົ້າຮູ້ສຶກວ່າເຂົາເຈົ້າສາມາດຊະນະຈຸດໃດຈຸດໜຶ່ງໃນຕົວຂອງເຂົາເຈົ້າເອງ. ມັນກໍເລີຍ ມັນເປັນພາບທີ່ຄ່ອນຂ້າງໜ້າປະທັບໃຈນະ ແຕ່ວ່າສິ່ງທີ່ມັນຈະໜັກໃຈຕາມມາກໍຄື ເຮົາຈະເອົາພຽງແຕ່ 20 ຄົນເທົ່ານັ້ນທີ່ຈະໄດ້ໄປຕໍ່ ຫຼືວ່າ 20 ຄົນທີ່ຈະໄດ້ມີໂອກາດຖືກຄັດເລືອກເຫຼືອພຽງສອງຄົນສຸດທ້າຍ ເພາະປີນີ້ເຮົາຈະເອົາໜຶ່ງນາງແບບ ແລ້ວກໍໜຶ່ງນາຍແບບເນາະ. ຮູ້ສຶກຕື່ນເຕັ້ນຫຼາຍ ແລ້ວກໍຝຶກຊ້ອມຢ່າງໜັກ ແລ້ວກໍເຈີກຳມະການມື້ນີ້ ຮູ້ສຶກຫາຍຕື່ນເຕັ້ນຫຼາຍ. ຈິງແມ່ນຮູ້ຕັ້ງແຕ່ປີກາຍນີ້ ແຕ່ວ່າບໍ່ໄດ້ປະກວດ ກໍເລີຍລອງມາປີນີ້ເບິ່ງ. ໃນຄວາມຮູ້ສຶກນ້ອງ ນາງງາມກັບນາງແບບຕ່າງກັນແນວໃດ? ໃນຄວາມຄິດນ້ອງເນາະ ນາງແບບແມ່ນການທີ່ເຮົາໃສ່ເຄື່ອງງາມໆ ແລ້ວເຮົາມາເດີນ ແຕ່ວ່າສຳລັບນາງງາມແມ່ນຕ້ອງເພິ່ງຄວາມຄິດ ແລ້ວກະອີ່ຫຍັງຫຼາຍໆຢ່າງ. ໂອ້ ແປວ່ານາງແບບບໍ່ໄດ້ຄວາມຄິດ ບໍ່ໄດ້ ຄວາມຄິດຄືກັນ ແຕ່ວ່າທາງດ້ານນາງງາມແມ່ນຈະສູງກວ່າໜ້ອຍໜຶ່ງ. ນ້ອງຢ້ານກຳມະການທ່ານໃດ? ອໍ ເອື້ອຍຕັອດລີນາ ລາວເປັນຄົນແບບເວົ້າຕົງໆເລີຍຫັ້ນນະ ແຕ່ກໍດີທີ່ແບບເຮົາໄດ້ຮູ້ວ່າເຮົາເປັນຈັ່ງໃດຫັ້ນນະ. ໜຶ່ງນາງແບບເນາະ ກໍຄືທຸກຄົນຮູ້ ເຂົາຈະເປັນໄມ້ແຂວນເສື້ອ ແຕ່ວ່າເຂົາຕ້ອງມີຄາແຣັກເຕີ. ນາງແບບໃຊ້ໂອກາດນີ້ເພື່ອເຜີຍແຜ່ວັດທະນະທຳລາວຢູ່ເກົາຫຼີ ແລ້ວກໍຢາກ 선생님, 점수 주세요. ຂໍເຊີນ FOL 30 FOL 08 FOL 09. ບອກຕາມຕົງເລີຍກໍຄືຮູ້ສຶກມີຄວາມຕື່ນເຕັ້ນຫຼາຍ ຈະມີການຊ້ອມຍ່າງ ແລ້ວກະການຕອບຄຳຖາມໜ້ອຍໜຶ່ງ ໂດຍ ບໍ່ປານໃດ ບໍ່ຄ່ອຍຢ້ານປານໃດ ເພາະວ່າດ້ວຍຄວາມທີ່ແບບເຂົາເຈົ້າບໍ່ຖາມຫຍັງເລີຍ. ຢາກຖາມວ່າເປັນຫຍັງຈຶ່ງຢາກມາປະກວດໃນ Face of Laos? ອາດຈະເປັນຊ່ອງທາງໜຶ່ງທີ່ແບບເປີດໂອກາດໃຫ້ແກ່ຕົວນ້ອງໄດ້ເຂົ້າມາສູ່ວົງການການເປັນນາຍແບບຢ່າງເຕັມໂຕ. ຮູ້ສຶກດີໃຈທີ່ໄດ້ລອງສິ່ງໃໝ່ໆຫັ້ນນະ ແລ້ວກະຕື່ນເຕັ້ນແດ່ໜ້ອຍໜຶ່ງ. ການແຄສໃນມື້ນີ້ກະຕຽມໂຕເລື່ອງການແຕ່ງໂຕ ແລ້ວກະກ່ອນໜ້ານັ້ນກະມີການຕຽມໂຕເລື່ອງຮ່າງກາຍແດ່ໜ້ອຍໜຶ່ງ. ເລີ່ມຈາກເບີ 9 ກ່ອນ ເບີ 9 ອ້າຍຫາຕອບໄດ້ແນ່ ປົກກະຕິສາຍຕາສັ້ນ ຫຼືສາຍຕາສັ້ນ? ສາຍຕາສັ້ນ ອ້າຍຫາຕອບໄດ້ແນ່. ທີ່ຈິງເບີ 9 ຄ່ອນຂ້າງ ສຳລັບອ້າຍ ອ້າຍຮູ້ສຶກວ່າການອ່ານມັນຄ່ອນຂ້າງເປັນພື້ນຖານທີ່ດີ ລະດັບທີ່ດີ ເໝືອນມັນມາແລ້ວມັນມາກັບຄວາມສາມາດຂອງຄຳວ່າຜູ້ຊາຍ ໂມເດວຜູ້ຊາຍທີ່ແທ້ຈິງ. ອັນນີ້ຂໍຍ້ອງສ່ວນ ເບິ່ງຈາກຮູບຮ່າງ ໜ້າຕາຂອງກຳມະການ ແລ້ວກະບໍ່ມີໃຜເປັນຕາຢ້ານ. ສ່ວນນ້ອງທີ 8 ຮູ້ສຶກວ່າມັກນ້ອງໃຫ້ຄວາມເປັນໂມເດວຂຶ້ນມາໃນລະດັບໜຶ່ງ ນ້ອງເອງອາດຈະຍັງບໍ່ປ່ອຍອອກມາເຕັມທີ່ ຍັງມີຄວາມ ລັອກແລກບວກກັບບຸກຄະລິກທີ່ມັນຈ່ອຍແດ່ ແຕ່ວ່າເຂີນດີ. ຮູ້ສຶກຕື່ນເຕັ້ນ ດີ ມ່ວນ ປະສົມກັນໄປແຫຼະອາລົມ. 08 ເນາະ ເຫັນຄວາມໃຈມາແຕ່ໄກເລີຍ ງາມ ຮູ້ສຶກວ່າງາມເລີຍແຫຼະ. ເຄີຍເຂົ້າປະກວດຕອນ 2021 ໂຄວິດແມ່ນລະ ອອນລາຍ ແຕກຕ່າງກັນຫຼາຍ ເພາະຕອນນັ້ນມັນມີແຕ່ອອນລາຍ ແລ້ວກະເຮັດຫຍັງກະຜ່ານໂຊຊຽວ ມັນບໍ່ຄັກປານໃດ. ນ້ອງໆ ດຽວນີ້ນີ້ມີຄົນທີ່ສົນໃຈເລື່ອງວົງການບັນເທີງ ນາງບົງນາງແບບຫຼາຍ ແຕ່ເຂົາເຈົ້າລືມຄິດວ່າຄວາມຝັນຂອງເຂົາເຈົ້າຫັ້ນນະ ເຂົາເຈົ້າແຄ່ຄິດວ່າເຮັດມັນກ່ອນ ເຮັດມັນກ່ອນ ແຕ່ບາງເທື່ອການເຮັດມັນກ່ອນມັນຖືກ ແຕ່ການທີ່ຈະເຮັດມັນກ່ອນນະ ເຮົາຕ້ອງກຽມພ້ອມພ້ອມ. ມື້ນີ້ສົມມຸດວ່າເຮົາຊິປະສົບຜົນສຳເລັດຫຍັງມາ ມັນບໍ່ແມ່ນວ່າມາເອົາແຄ່ຄວາມມ່ວນ. ບາງເທື່ອຄັນຢາກໃຫ້ຝັນເປັນຈິງນະ ມັນມີຄວາມສຸກກວ່າຫັ້ນ ສະແດງວ່າເຮົານະຕ້ອງເຂົ້າໃຈເຖິງມັນວ່າມັນຄວນກຽມຫຍັງແດ່ ໂດຍສະເພາະນາງແບບ ນາຍແບບເນາະ ເວົ້າເລື່ອງຫຸ່ນ ເວົ້າເລື່ອງຄວາມໝັ້ນໃຈ ເວົ້າເລື່ອງຄາແຣັກເຕີ ສາມຢ່າງນີ້ມັນບໍ່ຄວນປົງ. ຕໍ່ໄປ ຂໍເຊີນ AOL 17 AOL 34 ແລະ AOL 45. ຫ້ອງນີ້ຖືວ່າສູງກວ່າຊັ້ນເຮົາເລີຍ. ຮູ້ສຶກວ່າເອົາທີລະຄົນຊະ ເບີ 17 ອາຍຸຍັງນ້ອຍຢູ່ ໄດ້ເຂົ້າຍິມບໍ່? ດຽວນີ້ກຳລັງເລີ່ມເຂົ້າເລີຍ. ກຳລັງເລີ່ມໄປເຂົ້າມາຕອນນີ້ເລີຍນີ້ ບໍ່ຢ້ານກຳມະການຕັດສິນເລື່ອງຫຸ່ນເຮົາບໍ່? ນ້ອງຮູ້ສຶກວ່າຄັນບໍ່ມາຕອນນີ້ກໍໄດ້ຖ້າປີໃໝ່ ໄດ້ຖ້າປີໜ້າ. ຕອນນີ້ນ້ອງຫາກມີເວລາວ່າງ ຫາກຮຽນຈົບແລ້ວ ນ້ອງຮູ້ສຶກວ່ານ້ອງຢາກຈະມາລອງເບິ່ງ. ໂອ້ ມື້ນີ້ຮູ້ສຶກດີໃຈຫຼາຍ ແລ້ວກະຕື່ນເຕັ້ນຫຼາຍ. ມື້ນີ້ຮູ້ສຶກວ່າໄດ້ຮູ້ອີ່ຫຍັງຫຼາຍຢ່າງ ແລ້ວກະຮູ້ສຶກວ່າຕົວເອງໄດ້ພັດທະນາຫຼາຍຂຶ້ນຕື່ມ. ມີໝູ່ຫຼາຍໆຄົນກໍຢາກມາປະກວດ ແລ້ວກະເຈົ້າກໍລົມໆກັນໃນກຸ່ມ ແລ້ວກະເຮັດໃຫ້ສົນໃຈ. ໂດຍ ເລີ່ມຈາກເປັນ 17 ກ່ອນ ແຕ່ວ່ານ້ອງຍັງມີອາການທີ່ວ່າເມີ ຫຼືວ່າເມີ ຊິປະມານນັ້ນແຫຼະ ທີ່ວ່າບໍ່ໄດ້ໂຟກັສທີ່ຈະເດີນໃຫ້ມັນຮູ້ສຶກວ່າ ໂອ້ ຕື່ນເຕັ້ນເນາະ ຢາກເຫັນອີ່ຫຍັງຫຼາຍກວ່ານີ້ ແຕ່ວ່າຮູ້ສຶກວ່ານ້ອງຍ່າງໄປຕະຫຼາດໃຫ້ອ້າຍເບິ່ງຊື່ໆ. ນີ້ບໍ່ຮູ້ວ່າຕື່ນເຕັ້ນບໍ່ ຫຼືວ່າອາດຈະບໍ່ມີປະສົບການ ກໍເປັນໄດ້. ບອກວ່ານ້ອງແນວນີ້ ນ້ອງຮູ້ສຶກວ່ານ້ອງສາມາດຮຽນຮູ້ໄດ້ຫຼາຍຮູບແບບແນວກ່ຽວກັບການເດີນແບບແລ້ວເນາະ ແຕ່ວ່ານ້ອງກໍສາມາດພັດທະນາໄດ້. ຂອບໃຈ. ທຳອິດກໍຄິດແບບ ເນາະ ແຕ່ລະຄົນແບບວ່າຄືໂຫດແທ້ ເບິ່ງຢູ່ທາງດ້ານນອກ ອັນແກ້ວເນາະ ເຂົ້າໄປຂ້າງໃນ ແຕ່ລະຄົນກໍຮູ້ສຶກວ່າເປັນກັນເອງເດ້ ກໍບໍ່ໄດ້ຢ້ານເລີຍ. ໄດ້ອອກກຳລັງກາຍບໍ່? ໂດຍອອກກຳລັງກາຍປົກກະຕິ ສ່ວນໃຫຍ່ຈະມັກການໄປປີນພູປີນຜາ ແລ້ວກໍອອກກຳລັງກາຍແດ່ ຝຶກຮ່າງກາຍເອງໃນເດືອນໜຶ່ງ. ເອື້ອຍຕັອດລີນາກັບອ້າຍປອງ ຮູ້ສຶກວ່າສອງຄົນນີ້ໂປຣເຟສຊັນນອລ ແລ້ວກໍເປັນໄອດອລເລີຍໃນການເປັນນາງແບບນາຍແບບ. ມີຄວາມສາມາດແນວໃດ? ຮ້ອງເພງກັບເປັນພິທີກອນ. ເຄີຍມີປະສົບການເດີນແບບມາກ່ອນບໍ່ ເບີ 34? ໂດຍ ເຄີຍເດີນແບບກັບແບຣນຂອງເສື້ອຊະນະ ຂອງພິທີກອນ. ສະບາຍດີທຸກທ່ານ ຂໍຕ້ອນຮັບທຸກທ່ານເຂົ້າສູ່ການຄ້ອນຫານາຍແບບ ນາງແບບທົ່ວປະເທດລາວເລີຍ ແລະ ມື້ນີ້ເປັນເລື່ອງຄັດເລືອກ ຫຼືວ່າເລືອກເລືອກເອົານາຍແບບ ນາງແບບ ກໍຄື Face of Lao 2024 ຫຼືວ່າເປັນການຄັດເລືອກເອົາ 20 ຄົນສຸດທ້າຍ. ເຮົາມາລຸ້ນກັນວ່າໃຜຈະເຂົ້າເປັນ 20 ຄົນສຸດທ້າຍ ມາລຸ້ນກັນທຸກທ່ານ. ເຮົາຮູ້ສຶກຕື່ນເຕັ້ນເນາະ ເຮົາປີກາຍນີ້ໄດ້ເສຍໂອກາດມາແຄສ ປີນີ້ເຮົາໃນທີ່ສຸດກະຮູ້ສຶກດີໃຈ ໃນທີ່ສຸດທີ່ຊິມາໄດ້. ໂດຍ ຮູ້ສຶກວ່າຕົວເອງສວຍໂພດ ແຕ່ວ່າຮູ້ສຶກວ່າພັດທະນາໄດ້ຫຼາຍຂຶ້ນ. ເຮົາເລີ່ມເຂົ້າຍິມຕົ້ນປີເນາະ ຈາກ 64 ກິໂລ ມາຫາ 71 72 ກິໂລ ກໍໄດ້ພັດທະນາໄດ້ຫຼາຍຂຶ້ນ. ເຮົາກໍໄປເລື້ອຍໆ ເປັນອາທິດເປັນອາທິດ. ກະບໍ່ໄດ້ຢາກໝັ້ນໜ້າປານໃດ ແຕ່ວ່າເຮົາກໍຮູ້ສຶກວ່າຕົວເອງມີຄວາມສາມາດພໍທີ່ຈະສາມາດເຂົ້າມາແຄສແລ້ວຜ່ານໄດ້ ແລ້ວເຮົາກໍໄດ້ຕຽມໃຈຕົວເອງ. ໂດຍ ເຮົາກໍຢາກເນັ້ນແຕ່ວ່າເຮົາເປັນຄົນທີ່ມັກຊອກຫາວິທີສິ່ງໃໝ່ໆ ມັກພັດທະນາຕົວເອງໄປເລື້ອຍໆເນາະ. ຫຼັງຈາກຟັງຟີດແບັກຈາກກຳມະການແລ້ວ ເຮົາກໍຮູ້ສຶກຕື່ນເຕັ້ນທີ່ຈະມີຊາເລັນຈ໌ຕໍ່ໄປ ທີ່ເຮົາສາມາດເອົາມາເພື່ອໂອເວີຄັມ ແລ້ວກໍເຮັດໃຫ້ພັດທະນາຕົວເອງຂຶ້ນໄດ້. ຈາກການອອດິຊັນມື້ນີ້ກະຮູ້ສຶກເຫັນນ້ອງໆຫຼາຍໆຄົນ ແລະ ຄິດຫາຕົວເອງຕອນສະໄໝປະກວດລາວຊູເປີໂມເດວ 2016. ຮູ້ສຶກວ່າຫຼາຍໆຄົນມາໃນເປົ້າໝາຍດຽວນຳເຮົາໃນຕອນນັ້ນ ກໍຄືມາເພື່ອພັດທະນາຕົວເອງ, ມາເພື່ອທຳລາຍກຳແພງຄວາມບໍ່ໝັ້ນໃຈຂອງຕົວເອງອອກໄປ. ແຕ່ວ່າກໍຕ້ອງກຽມພ້ອມນຳວ່າຮູບຮ່າງໜ້າຕາ, ເສື້ອຜ້າ, ການຝຶກຊ້ອມກໍຕ້ອງມີ, ບໍ່ແມ່ນວ່າຢາກມາລະມາເລີຍ. ຮູ້ສຶກວ່າຕົວເອງມີບັນຫາສຳລັບນ້ຳໜັກກັບເວທີນີ້ບໍ່? ຄິດວ່າມີບັນຫາບໍ່? ຄິດວ່າໜ້າຈະພໍດີຢູ່ໃນເກນ. ບໍ່ຄິດວ່າຜູ້ຊາຍຈະຕ້ອງຈ່ອຍໂພດບໍ່? ອັນນີ້ກະ ຕື່ນເຕັ້ນຫຼາຍ ແລກໆກະໄດ້ເປັນເວທີແລກທີ່ນ້ອງເຂົ້າມາ ຮູ້ສຶກແບບ ແລ້ວກະດີໃຈທີ່ໄດ້ມາ ຮູ້ສຶກວ່າ ປົດລັອກສະກິນເຈົ້າຂອງທີ່ໄດ້ເຮັດໄປໃນມື້ນີ້ ຮູ້ສຶກວ່າໂລ່ງໄປຫຼາຍເຕີບ ເພາະວ່າເຮັດອອກມາໄດ້ຢູ່. ສ່ວນຕົວກະຊ້ອມຍ່າງນຳໝູ່ນຳຄູ່ ແບບຍ່າງວ່າ ເອີຍ ຕົວເອງດູດີບໍ່ ເປັນຕາເບິ່ງບໍ່ ໃຫ້ໝູ່ເບິ່ງຫຍັງຈັ່ງຊີ້ ແລ້ວກະເບິ່ງໃນການເວົ້າ ການເວົ້າຈາ ບຸກຄະລິກທ່າທາງໃນການປັບໂຕ ວ່າເຂົາເຈົ້າເຮັດຫຍັງປະມານໃດ ຫຍັງປະມານໃດ ກະເບິ່ງຂອງເປັນອອບລາວແຫຼະ. ຈຸດໃດທີ່ນ້ອງຄິດວ່າຈະມັດໃຈກຳມະການໄດ້? ອັນນີ້ກໍບອກຍາກ ເພາະວ່າມັນກະທຸກຄົນມັນເພີເຟັກໃນທຸກໆຄົນເລີຍ ແບບແຕກຕ່າງກັນໄປ ແຕ່ເຮົາກະຍັງບໍ່ຮູ້ ຫຼືວ່າໃນໂຕເຮົາກະຄືແບບຄວາມສ່ວນສູງບໍ ຄວາມແບບເປັນມິດຫຍັງຊີ້ນະ ຍິ້ມແຍ້ມແຈ່ມໃສ ໄມຕີສຳພັນ. ມື້ນີ້ຕຽມໂຕຫຼາຍຢ່າງເດ້ ແຕ່ວ່າຫຼັກໆຄືນອນບໍ່ຄ່ອຍຫຼັບ ເພາະວ່າຕື່ນເຕັ້ນແຮງ ແລ້ວກະຕື່ນມານີ້ຊ້ອມຍ່າງ ຕື່ນມາລຸກຈາກບ່ອນນອນຊ້ອມຍ່າງເລີຍ ກ່ອນຊິມາຮອດນີ້ ມາຮອດແຕ່ໜ້າກາໝໍ້ແລ້ວ ກໍໄດ້ຂຶ້ນມາຊ້ອມຍ່າງຢູ່ເທິງນີ້ ຕອນນັ້ນບໍ່ທັນມີໃຜຈັກຄົນເລີຍ ປະຕູເພິ່ນກໍບໍ່ທັນໄດ້ເປີດ ເຮົາເປັນຄົນແລກທີ່ຂຶ້ນມາເລີຍ. ໂດຍ ໂດຍສຳລັບນ້ອງ ນ້ອງໄດ້ມີງານເວລາແສງແສງງານເຮົາເຄີຍຮຽນມາ ເວລາເຮົາເຄີຍຮຽນໂຊຊຽວ ການຕິດຕາມເຟສບຸກມາຫຼາຍປີແລ້ວ ແລ້ວຕິດຕາມທາງທຸກຄົນເລີຍ ບໍ່ວ່າຈະເປັນ ຄືວ່າຊື່ໃນເຟສບຸກ ນ້ອງກໍພະຍາຍາມພັດທະນາຕົວເອງມາຕະຫຼອດ ມື້ໜຶ່ງ ມື້ໜຶ່ງ ມື້ໜຶ່ງກໍໄປ ຫົກມື້ຕໍ່ອາທິດ ໄປມື້ໜຶ່ງ ກໍໄປ ການຮັກສາມັນຈະດີ ເປັນທີ່ໄດ້ໃຈ. ບໍ່ຢ້ານກຳມະການທ່ານໃດເລີຍເນາະ ເພາະວ່າກຳມະການທຸກຄົນໜ້າຮັກ ແລ້ວກະຫຼໍ່ ແລ້ວກະງາມຫຼາຍ ແລ້ວເສຍດາຍຢ່າງດຽວຄືກຳມະການນີ້ຖາມເຮົາໜ້ອຍເກີນໄປເນາະ ເພາະວ່າເຮົາກໍຢາກຕອບຫຼາຍໆ ໃຫ້ຢາກໂອ້ລົມນຳເພິ່ນຫຼາຍໆກວ່ານີ້ເນາະ. ຮູ້ສຶກຕື່ນເຕັ້ນ ແລະກະດີໃຈຫຼາຍທີ່ນ້ອງໄດ້ກ້າວຂ້າມຄອມຟອດໂຊນຂອງຕົວເອງ ທີ່ໄດ້ກ້າໃຫ້ຕົວເອງມາພິສູດວ່າຕາມຫາຄວາມຝັນ ແລະນ້ອງຮູ້ສຶກວ່ານ້ອງບໍ່ເສຍໃຈເລີຍທີ່ນ້ອງມາໃນມື້ນີ້ ຮູ້ສຶກດີໃຈຫຼາຍ ໆ. ເພາະຕອນນີ້ອ້າຍຮູ້ສຶກວ່າເວລານ້ອງຍ່າງມັນຮູ້ສຶກເໝືອນນ້ອງເອງຍັງບໍ່ໝັ້ນໃຈ ແລະຊິມາພຣີເຊັນໃຫ້ກຳມະການ ຮູ້ສຶກເບິ່ງແລ້ວສະບາຍຕາບໍ່ໄດ້. ຕອນນີ້ອ້າຍເບິ່ງນຳແລ້ວອ້າຍຮູ້ສຶກກັງວົນວ່າ ໂອເຄ ຊິເປັນຈັ່ງໃດຕໍ່ ເຮັດຈັ່ງໃດຕໍ່ ເໝືອນນ້ອງມີຄວາມແບກຄວາມກັງວົນມາເລີຍຕອນນີ້. ຢາກເຮັດມື້ນີ້ໃຫ້ດີທີ່ສຸດ ແລ້ວນ້ອງກໍໄປສຶກສາວິດີໂອເກົ່າໆທີ່ຜ່ານມາປີກາຍວ່າເພິ່ນແຄດແນວໃດ ເພິ່ນຍ່າງແນວໃດ ນ້ອງກໍຈະຮຽນຮູ້ຈຸດໆນັ້ນ ແລ້ວກໍນຳມາປັບໃຊ້ກັບຕົວເອງ. ວ່າແຕ່ລະຄົນມີເທັກນິກໃນການກຽມໂຕກ່ອນມາອອດິຊັນແນວໃດ ເພາະມັນເປັນສິ່ງສຳຄັນຫຼາຍ ເພາະວ່າມັນຈະມີເວລາພຽງແຕ່ບໍ່ຮອດ 1 ນາທີຊ້ຳ ທີ່ຊິມາພຣີເຊັນໃຫ້ກຳມະການເບິ່ງນະ. ແລ້ວເອື້ອຍກໍເຊື່ອວ່າພວກເຈົ້າບໍ່ໄດ້ຢາກໃຫ້ພຽງແຕ່ 1 ນາທີ ແລ້ວໃຫ້ກຳມະການມາຕັດສິນເຈົ້າ ມີແຕ່ສ່ຳນີ້. ເອື້ອຍກໍເລີຍຢາກຮູ້ວ່າແຕ່ລະຄົນມີການກຽມໂຕ ມີຄວາມມຸ່ງໝັ້ນສ່ຳໃດ ທີ່ຈະມາປະກວດ. ການກຽມໂຕທີ່ຈະມາຄັດເລືອກໃນເວທີ Face of Laos ເນາະ ຫຼາຍຄົນຈະຍັງຖືເບົາ, ບາງຄົນຈະຄິດແຄ່ວ່າຄວາມສູງຜ່ານແລ້ວ, ແຕ່ມັນຈະບໍ່ເປັນພາບລວມທີ່ວ່າເຮັດໃຫ້ຮູ້ສຶກວ່າເຮົາຢາກໄດ້ບຸກຄົນນັ້ນທີ່ເຂົ້າໄປໃນລາຍການ. ຕື່ນເຕັ້ນ ແລ້ວກະດີໃຈຫຼາຍທີ່ຕົວເອງໄດ້ມາແຄສໃນມື້ນີ້ ເພາະສິ່ງນີ້ເປັນສິ່ງທີ່ນ້ອງຢາກເຮັດມາໂດຍຕະຫຼອດ ແຕ່ບໍ່ມີໂອກາດທີ່ຈະໄດ້ເຮັດ. ແຕ່ມື້ນີ້ນ້ອງໄດ້ມາລົງມືເຮັດຕາມສິ່ງທີ່ຕົວເອງມັກແລ້ວ ຮູ້ສຶກຕື່ນເຕັ້ນ ແຕ່ກະຮູ້ສຶກວ່າຕົວເອງໄດ້ເຮັດໄດ້ດີເລີຍ. ອ້າຍກໍເຫັນດີນຳເດີ ເພາະວ່າຖາມວ່າເປັນນາງແບບທີ່ດີ ຮູ້ສຶກວ່າທັງບຸກຄະລິກ ໜ້າຕາ ທຸກຢ່າງ ແລ້ວກະມູຟເມັນຂອງນ້ອງມັນມາໄປເວທີ ຄັນນ້ອງມັກຕົວໃດຂໍເຕັມທີ່ໂລດ. ຖ້າຖາມວ່າຢ້ານບໍ່ ນ້ອງວ່າຮູ້ສຶກວ່າບໍ່ຢ້ານເລີຍ ເພາະວ່າກຳມະການໃຈດີແຮງ ທຸກຄົນຄືໜ້າຮັກ ແລ້ວກະເຟຣນລີແຮງ ເຮັດໃຫ້ນ້ອງບໍ່ຕື່ນເຕັ້ນ ບໍ່ກົດດັນໃນການເຂົ້າໄປແຄສໃນຄັ້ງນີ້ເລີຍ. ລວມຜົມ ທີ່ນ້ອງເຕັມ 10 ໃຫ້ເທົ່າໃດ ສຳລັບເລື່ອງການເປັນນາງແບບ? ເຕັມ 10 ໃຫ້ 10 ເລີຍ ເພາະເປັນຄວາມຝັນ. ນ້ອງກຽມໂຕມາຫຼາຍຢ່າງ ຄືການຊ້ອມຍ່າງ ການກຽມຫຸ່ນ ແລ້ວກະຝຶກເວົ້າຫຼາຍໆ ເພາະວ່າສ່ວນຫຼາຍເປັນຄົນເວົ້າໜ້ອຍນະ ກະເລີຍໄດ້ກຽມຫຼາຍຢ່າງແດ່ແຫຼະມາມື້ນີ້. ຮູ້ສຶກຕື່ນເຕັ້ນຫຼາຍ ເພາະວ່າງານນີ້ເປັນງານແລກຂອງນ້ອງ ກະບໍ່ເຄີຍເຮັດໄອ້ທາງນີ້ມາຈັກເທື່ອ ກະເປີດໃຈເຮັດເບິ່ງ ກະໂອເຄຢູ່. ກັບມາຕໍ່ເນາະ ນ້ອງ 33 ຮູ້ສຶກວ່າ 18 ປີກໍຍັງນ້ອຍ ຍັງນ້ອຍເລີຍ ແຕ່ມື້ນີ້ອ້າຍຂໍນ້ອງຄືເສື້ອຜ້າໜ້າຜົມເນາະ ມາຖືກເວທີ ແບບນີ້ ຄັນວ່າມາປະກວດນາຍແບບເນາະ ເວົ້າງ່າຍໆວ່າ ຖ້າກ້ອງຖ່າຍຢູ່ຕອນນີ້ ຢາກໃຫ້ຮູ້ເລີຍວ່າການກຽມໂຕອອດິຊັນ ມັນຄວນມາໃນເວນີ້ເລີຍ. ມັນຄວນໃຫ້ເຫັນຮູບຮ່າງ ຄວນໃຫ້ເຫັນສັດສ່ວນ ຫຼື ໜ້າຕາ ຫຼື ຮູບໂສມໜ້າ ຕ້ອງມາແບບນີ້ ໃຫ້ຊົມເຊີຍເລີຍ. ກະມີແຕ່ ເພິ່ນກະມີແຕ່ແນະນຳບອກວ່າໃຫ້ເຮົາມີອິນເນີຫຼາຍໆ ຍິ້ມຫຼາຍໆ ເພາະວ່າເຮົາກົດດັນ. ຄອມເມັນໜ້ອຍໜຶ່ງເນາະ ເບີ 33 ຢາກໃຫ້ແບບມີອິນເນີໃນການຍ່າງຫຼາຍກວ່ານີ້ ຮູ້ສຶກຄືຖືກບັງຄັບມາ ຖືກບັງຄັບມາບໍ່? ບໍ່ ຕື່ນເຕັ້ນແຮງ ເຄີຍມາເວທີແລກ. ຖ້າໃຫ້ເວົ້າໄລຍະເວລາໃນການຕຽມຕົວເລີຍ ກະຄືບໍ່ຄ່ອຍມີເວລາ ເພາະວ່າຕອນທຳອິດນ້ອງບໍ່ກ້າທີ່ຈະມາສະໝັກໂຄງການນີ້ ກະເລີຍລອງສະໝັກມື້ວານນີ້ເລີຍ ໂດຍກະເລີຍຄິດວ່າບໍ່ຄ່ອຍໄດ້ຕຽມຕົວຫຍັງມາຫຼາຍ ກະໜ້າຈະເປັນຄວາມໝັ້ນໃຈ ໂດຍ. ສຳລັບເອື້ອຍເນາະ ເອື້ອຍເຫັນນ້ອງເບີ 47 ຄໍເນາະ ນ້ອງເປັນຄົນຄໍຍາວ ເຊິ່ງມັນເຮັດໃຫ້ໂຄງໜ້າເຮົາໂດດເດັ່ນ ແຕ່ວ່າເກີບນ້ອງຍັງບໍ່ສົມສະຫງ່າເທື່ອ. ອັນນີ້ຈັບຈູດຕົວເອງບໍ່ ຫຼືວ່າບໍ່ເຄີຍໃສ່ເກີບສົ້ນສູງແບບນີ້? ບໍ່ເຄີຍໃສ່ ເປັນຂອງແມ່. ອໍ ແປວ່າທັງສາມຄົນນີ້ບໍ່ມີປະສົບການໃນເວທີອື່ນມາກ່ອນເນາະ? ໂດຍ. ຕອນຍັງນ້ອຍເຄີຍສະໝັກລາວຊຸບເປີໂມເດວ. ອໍ ລຸ້ນໃດ? ລຸ້ນຄິດ ລຸ້ນຍັງນ້ອຍໄດ້ກອງຊິ. ໂດຍ ຕອນຍັງນ້ອຍເອື້ອຍເປັນກຳມະການ. ວ່າ ໂດຍ ແມ່ນ 2015. ຕອນນັ້ນນ້ອງຈັກປີ? 9 ປີ. ວ້າຍ ໂອ້ ໂອ້ ໂອ້. ນ້ອງຄິດວ່າໜ້າຈະແມ່ນສີໜ້າຂອງທາງຄະນະກຳມະການ ໂດຍກັບເພິ່ນຍ້ອງ ໂດຍສ່ວນຫຼາຍເພິ່ນຍ້ອງ ໂດຍມີເປັນເລື່ອງເກີບ. ໂດຍ ເພາະວ່ານ້ອງໃສ່ສົ້ນສູງ ແຕ່ມັນຍັງບໍ່ແມ່ນສົ້ນສູງທີ່ທາງຄະນະກຳມະການລະບຸໄວ້. ໂດຍ. ທຳອິດເລີຍເນາະ ແມ່ນວ່າທຸກຄົນຈະບອກວ່າ ເຮົາກຽມພ້ອມ ເຮົາມີຄວາມໝັ້ນໃຈ ແຕ່ວ່າມັນແມ່ນການແຂ່ງຂັນ ແນ່ນອນວ່າບຸກຄະລິກກະພາບ ຮູບຮ່າງກະຕ້ອງມາ ແມ່ນບໍ່? ຄວາມໝັ້ນໃຈແມ່ນ ມັນມີຄວາມໝັ້ນໃຈມັນດີ ແຕ່ຢ່າລືມວ່າອົງປະກອບໂດຍລວມເຮົາກະຕ້ອງດີເຊັ່ນກັນ ເພາະທຸກຄົນກະມີດີ ບໍ່ໄດ້ຕ່າງກັນ. ໂດຍ. ການຕຽມຕົວ ແນ່ນອນວ່າທີ່ຖືກຄອມເມັນໄປ ກໍຄືການປັບບຸກຄະລິກຮູບຮ່າງ ເຊິ່ງອັນນີ້ກໍໄດ້ໄປເຮັດການບ້ານ ໄປອອກກຳລັງກາຍ ແລ້ວກໍຟິດຫຸ່ນອີ່ຫຍັງມາແບບນີ້ ແຕ່ວ່າເຮົາກໍຕ້ອງພັດທະນາຕໍ່ໄປອີກ ເພື່ອຈະໃຫ້ມັນດີກວ່ານີ້. ສາຂາທີ 16 ສະບາຍດີ ໄດ້ຍິນວ່າປີກາຍນີ້ນ້ອງມາແລ້ວ ເພິ່ນກໍໄດ້ໃຫ້ຄຳຊີ້ແນະວ່າ ໄປເພີ່ມຫຸ່ນ ຫຼືວ່າໄປຟິດເນັດແມ່ນບໍ່? ນ້ອງໄດ້ໄປເຮັດຕາມທີ່ເພິ່ນໄດ້ໃຫ້ຄຳແນະນຳແລ້ວບໍ່? ໂດຍ ສຳລັບ ທີ່ຈິງບໍ່ແມ່ນວ່ານ້ອງບໍ່ມີເວລາເລີຍ ແຕ່ວ່າເວລາຂອງນ້ອງແມ່ນມີຈຳກັດ ແລ້ວກະນ້ອງບໍ່ໄດ້ຄິດຕອນແລກວ່າຈະມາປີນີ້ ເພາະວ່າປີສາມແລ້ວ ຢ້ານມັນຊ້ອນ ກໍເລີຍຕັດສິນໃຈ ຕັ້ງແຕ່ເຫັນເປີດຮັບສະໝັກ ກໍເລີຍຄິດວ່າ ຄັນເຮົາຈະມາລອງອີກເທື່ອໜຶ່ງ ກໍຄົງຈະບໍ່ເປັນຫຍັງແມ່ນບໍ່? ແລະ ຕັ້ງແຕ່ພາຍໃນເດືອນໜຶ່ງນີ້ແມ່ນນ້ອງເອົາເວລາທີ່ເຫຼືອຢູ່ບ້ານແມ່ນອອກກຳລັງກາຍ ແລ້ວກໍສາມາດທີ່ຈະເພີ່ມນ້ຳໜັກໃຫ້ ສຳລັບຈຸດເດັ່ນແມ່ນຄິດວ່າແມ່ນໜ້າຕາຂອງຕົວເອງ ທີ່ມັນແບບເປັນເອກະລັກ ແລ້ວກະອາດຈະແບບບໍ່ໄດ້ຄືໃຜຫັ້ນນະ. ເຮົາຄິດວ່າຄວາມເປັນໂມເດີນຂອງເຮົາໃນບ່ອນນີ້ຈະສາມາດມັດໃຈຄະນະກຳມະການໄດ້. ມີຫຍັງຊິເວົ້າ? ມາຮອດປີທີສາມແລ້ວ ມີຫຍັງດີຂຶ້ນກວ່າເກົ່າ ອາຟູ? ກະຄືຕອນນີ້ເຮົາເລີ່ມຮູ້ສຶກວ່າເຮົາເຕີບໃຫຍ່ໃນເປັນອອກລາວຫຼາຍປີ ປະສົບການກໍເລີ່ມຫຼາຍຂຶ້ນ ແລ້ວຮູ້ສຶກວ່າສິ່ງທີ່ເຮົາມາຮຽນທີ່ນີ້ ມັນບໍ່ພຽງແຕ່ເຮົາເອົາປະສົບການຊື່ໆ ແລ້ວກໍຮູ້ສຶກວ່າໃຈຕົວເອງຕອນນີ້ມັນຄືແບບ ມັນຢາກມາໄຟ ແລ້ວກໍຢາກມາເອົາເສັ້ນໄຊອື່ນ ອ້າຍເລີຍມາແລ້ວ. ແບບບໍ່ເຄີຍແບບຍ່າງການເດີນແບບເລີຍຫັ້ນນະ ແຕ່ວ່າມາຊ້ອມໜ້າງານລ້ວນໆເລີຍ ແລ້ວກະໄປເບິ່ງ ມື້ວານນີ້ກະຄືເບິ່ງການເດີນແບບຢູ່ທາງຢູທູບ.